ສະບາຍດີໝົດທຸກຄົນເດີເນາະ, ສະບາຍດີໝົດທຸກຄົນ. ຢາກໃຫ້ທຸກຄົນມາຟັງການເລົ່າເລື່ອງຂອງຂ້ອຍໃນມື້ນີ້ເນາະ. ຂ້ອຍຈະເອົາເລື່ອງລາວທີ່ວ່າເກີດຈາກຄວາມສັດທາ ແລ້ວກະເປັນສິ່ງໜຶ່ງທີ່ວ່າຂ້ອຍເຊື່ອຖື ແລ້ວກະນັບຖືເນາະ, ແລ້ວມັນກະເຮັດໃຫ້ຂ້ອຍພົບ ແລ້ວກະເຫັນຢູ່ໃນເດືອນນີ້ແຫຼະ ທີ່ວ່າຂ້ອຍເຫັນສອງເທື່ອ ທີ່ວ່າແນວທີ່ຂ້ອຍແປກຢູ່ໃນຫົວໃຈຂ້ອຍນີ້ເນາະ. ແຕ່ກ່ອນຈະໄປຟັງເລື່ອງຫັ້ນ ກະບັນດາທ່ານ ຜູ້ໃດທີ່ວ່າຕຸ້ຍ ຜູ້ໃດທີ່ອ້ວນ ອ້ວນລົງພຸງຫັ້ນນະ ຢາກເອົານ້ຳໜັກລົງຫັ້ນນະ ມາກິນໂປຣຕີນໂຕນີ້ເດີເນາະ, ໂປຣຕີນອາໂວຄາໂດ. ຖ້າເຈົ້າເບິ່ງຂ້ອຍນີ້ ແຕ່ກີ້ນີ້ຂ້ອຍຕຸ້ຍ ຂ້ອຍອ້ວນສ່ຳໃດ, ເບິ່ງທ້ອງຂ້ອຍນີ້ປານຄົນຖືພາ 25 ເດືອນ. ແຕ່ຕອນນີ້ຖືວ່າຂ້ອຍຫຸ່ນດີ ເຫັນບໍ່ ຫຸ່ນຂ້ອຍຕອນນີ້ນະ ມັນຕ່າງກັນຂະໜາດເລີຍເນາະ. ຢ່າລືມເດີເນາະ ເອົາໂປຣຕີນນີ້ໄປກິນໃສ່ ດີແທ້ໆ ຄັກແທ້ໆເນາະ. ຂ້ອຍຊິເລົ່າໃຫ້ຟັງເນາະ ກ່ຽວກັບເລື່ອງລາວທີ່ຂ້ອຍພົບຢູ່ໃນເດືອນນີ້ເນາະ. ໂຕທີໜຶ່ງກໍຄືເລື່ອງລາວກ່ຽວກັບຄວາມເຊື່ອ ແລະ ຂ້ອຍກໍຍັງເຊື່ອຢູ່ໃນຫົວໃຈຂ້ອຍວ່າເປັນຫຍັງເນາະ ມັນຈັ່ງເປັນລັກສະນະນີ້ຫັ້ນນະເນາະ. ໃນມື້ໜຶ່ງຫັ້ນເນາະ ຂ້ອຍໄດ້ໄປວັດແຫ່ງໜຶ່ງເນາະ ໄປວັດທາດພູວຽງ. ຖືວ່າເປັນວັດທີ່ວ່າຂ້ອຍໃຫ້ຄວາມເຄົາລົບບູຊາ ກໍຄືທຸກໆວັດທີ່ວ່າຂ້ອຍໃຫ້ຄວາມເຄົາລົບບູຊາ. ໃນມື້ຫັ້ນຖືວ່າຂ້ອຍໄດ້ຮັບເນາະ ຮັບເງິນທີ່ວ່າຈາກທາງຕ່າງປະເທດ ເພື່ອຈະເອົາໄປຊ່ວຍໃນການບູລະນະວັດພະທາດພູວຽງຫັ້ນເນາະ ໂດຍເພິ່ນກຳລັງເຮັດເທທາດຫັ້ນນະ. ແລ້ວນັ້ນຂ້ອຍກໍໄດ້ຕາມຈຸດປະສົງຂອງເຈົ້າສັດທາ ເພິ່ນຢູ່ທາງອາເມລິກາ ເພິ່ນວ່າໃຫ້ຂ້ອຍໄປຊອກຄົນມາ ຕ່າງເຫື່ອຕ່າງແຮງເພິ່ນ ກໍຄືວ່າໄປຊອກຄົນມາໄດ້ ແລ້ວກໍຖືວ່າເອົາເງິນຈຳນວນດັ່ງກ່າວຫັ້ນ ໃຫ້ຈູທີ່ວ່າມາເຮັດວຽກຫັ້ນ ເພື່ອວ່າເປັນຕ່າງເຈົ້າສັດທາທີ່ວ່າຢູ່ເມກາ ເພາະວ່າເພິ່ນຢູ່ໄກ ເພິ່ນມາບໍ່ໄດ້ເນາະ. ຫຼັງຈາກຫັ້ນຂ້ອຍກໍຂຶ້ນໄປ ກໍຖືວ່າເຮັດວຽກປົກກະຕິເນາະ. ບັດນີ້ຮອດໂມງໃກ້ທີ່ເລີກແລ້ວ ແລ້ວຂ້ອຍກໍໄດ້ເອົາເງິນໃຫ້ເຈົ້າສັດທາ ເອົາເງິນໃຫ້ຜູ້ທີ່ມາເຮັດວຽກຫັ້ນໃຫ້ໝົດແລ້ວ ແລ້ວຂ້ອຍກໍໄດ້ຫາໃຫ້ຄູບາເພິ່ນເນາະ ເພື່ອວ່າໃຫ້ເພິ່ນໃຫ້ພອນ ແລ້ວກໍໃຫ້ເພິ່ນອ່ານລາຍຊື່ເຈົ້າສັດທາທີ່ວ່າມາປະກອບສ່ວນໃນການອອກແຮງງານໃນມື້ນີ້ຫັ້ນເນາະ. ຂ້ອຍເວົ້າກ່ອນເນາະ ທຳອິດນີ້ຂ້ອຍເປັນຄົນເວົ້າທີ່ວ່າເນາະ ມື້ນີ້ທີ່ວ່າຄຳພຸດ ຍອດຄຳແສງນີ້ໄດ້ພາທຸກຄົນຢູ່ນີ້ມາອອກແຮງງານ ຕ່າງຜູ້ນີ້ ຜູ້ນີ້ ຜູ້ນີ້ ຂ້ອຍເວົ້ານີ້ສອງເທື່ອນີ້ບໍ່ມີບັນຫາເລີຍ. ໄມຂອງຂ້ອຍນີ້ ໄມມາດຕະຖານໄດ໋ ໄມຂ້ອຍເນາະ ຂ້ອຍຊື້ 5 ລ້ານພຸ້ນ ໄມຕົວນັ້ນນະເນາະ ເພິ່ນຊື້ໃຫ້ຂ້ອຍ 5 ລ້ານ ໄມຂ້ອຍອັດລະເມີຍເນາະ. ຫຼັງຈາກນັ້ນຂ້ອຍໃຫ້ທາງຄູບາເພິ່ນ ຄູບາເພິ່ນມາເວົ້າເນາະ ສີ່ເທື່ອ ຈົນໄດ້ໄປຄອບຈັ່ງຕິດເນາະ. ບາດທຳອິດຫັ້ນກໍຖືວ່າເພິ່ນເວົ້າ 3 ນາທີ 4 ນາທີເນາະ ເວົ້າວ່າເຈົ້າສັດທານີ້ ນີ້ ແລ້ວເພິ່ນກໍໃຫ້ພອນ ມາຟັງເບິ່ງ ບໍ່ມີສຽງ. ຂ້ອຍກໍເລີຍວ່າ ບ້າລະ ເປັນນຳຂ້ອຍ ຕ້ອງເປັນນຳຂ້ອຍລືມເປີດ ແຕ່ວ່າຂ້ອຍບໍ່ເຄີຍພາດນະ ຂ້ອຍນະ ຂ້ອຍບໍ່ເຄີຍພາດເນາະ ເລື່ອງວ່າລືມເປີດໄມນະເນາະ. ແຕ່ວ່າຂ້ອຍກໍຍັງວ່າ ບັດທີໜຶ່ງ ຂ້ອຍກໍວ່າຢ້ານຂ້ອຍພາດ ແລ້ວກໍວ່ານຳຄູບາອີກວ່າ ຄູບາເອີຍ ອ່ານໃຫ້ຂ້ານ້ອຍໄມ ວ່າ ເພາະວ່າຢາກໃຫ້ເຈົ້າສັດທາເພິ່ນເຫັນໄດ້ຍິນ. ຫຼັງຈາກຫັ້ນຄູບາກໍມາເວົ້າ ມາເວົ້າ ຂ້ອຍກໍກຽມໝົດ ບັດນີ້ເວົ້າ ເວົ້າ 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 ມາເປີດເບິ່ງ ບໍ່ມີສຽງ ສູເຈົ້າ ບໍ່ມີສຽງ. ອ້າວ ຂ້ອຍວ່າເປັນຈັ່ງໃດ ເປັນຈັ່ງນີ້ຫວາ ບໍ່ມີສຽງ ເປັນແນວນີ້ຫວາ. ຫຼັງຈາກຫັ້ນບາດທີສາມ ແລ້ວຂ້ອຍລະລອງເບິ່ງ ໃຫ້ເພິ່ນລອງເບິ່ງ ເພິ່ນກໍມາຈັບ ເພິ່ນກໍ ອາໂລ ອາໂລ ໜຶ່ງ ສອງ ສາມ ສີ່ ຫ້າ ອາໂລ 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 ມາຟັງເບິ່ງລະໄດ້. ເອົາ ບາດທີສາມ ບາດນີ້ນະ ບາດທີສາມລະມາເຮັດ ໃຫ້ເພິ່ນເວົ້າ ເວົ້າ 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 ເວົ້າອີກ ສຸດທ້າຍມາເປີດຟັງກໍບໍ່ໄດ້ອີກ ສາມເທື່ອ. ໂອ້ ບັດນີ້ຕ່າງແລ້ວ ບັດນີ້ນະ ຄູບາເພິ່ນກໍວ່າ ໂອ້ ບໍ່ໄດ້ລະ ພໍ່ອອກເອີຍ ວ່າໄປຊັ້ນນະ ຂຶ້ນໄປຄອບເພິ່ນກ່ອນ. ກໍເລີຍເຂົ້າໄປຄອບຢູ່ທີ່ກຸດຂອງເພິ່ນຫັ້ນເນາະ ເອີ້ນໄປຄອບຢູ່ກຸຕິເພິ່ນຫັ້ນວ່າ ໂອ້ ເຈນີ້ຖືວ່າເຈົ້າສັດທາເພິ່ນຢູ່ທາງອາເມລິກາພຸ້ນ ເພິ່ນມາບໍ່ໄດ້ ແລ້ວເພິ່ນໄດ້ຝາກເງິນມາເນາະ ເພິ່ນໄດ້ຝາກເງິນມາ ແລ້ວເພິ່ນໃຫ້ເຈົ້າສັດທາຢູ່ບ້ານເຮົານີ້ແຫຼະ ພີ່ນ້ອງລູກຫຼານຢູ່ນີ້ແຫຼະ ມາເຮັດຕາງເພິ່ນເນາະ. ຄັນວ່າບອກໃຫ້ມາລາກໍບໍ່ໄດ້ ເພາະວ່າຢາກໃຫ້ແມ່ນເພິ່ນ ເພາະວ່າເຮົາອ່ານຊື່ເພິ່ນອອກເດ້ວ່າ ຜູ້ນີ້ຕາງໜ້າຜູ້ນີ້ ຜູ້ນີ້ຕາງໜ້າຜູ້ນີ້ ຜູ້ນີ້ຕາງໜ້າຜູ້ນີ້. ຫຼັງຈາກຫັ້ນກໍຄູບາຄອບລຽບຮ້ອຍແລ້ວ ບາດທີຫ້າມາອັດປຶບ ລຽບຮ້ອຍເລີຍ ຕິດເລີຍສຽງມັນນະ. ຂ້ອຍຈົນຈື່ວ່າ ປາດເນາະ ມັນເປັນຈັ່ງໃດເນາະ ອັນນີ້ມັນເກີດນຳຄວາມເຊື່ອບໍ່ ຫຼືວ່າເປັນເລື່ອງບັງເອີນເນາະ. ອັນນີ້ຂ້ອຍກໍຖືວ່າບໍ່ຮູ້ ແຕ່ວ່າຍ້ອນຄວາມເຊື່ອຂອງຂ້ອຍນະ ແມ່ນຂ້ອຍເຊື່ອວ່າມັນມີສິ່ງໜຶ່ງເນາະ ลี้ລັບອັນໃດອັນໜຶ່ງທີ່ວ່າເຮັດໃຫ້ຂ້ອຍເຫັນ ໃຫ້ຂ້ອຍຮູ້ວ່າ ໃນມື້ທີ່ຂ້ອຍເອົາຄົນໄປເຮັດວຽກເຮັດງານຢູ່ຫັ້ນ ຖືວ່າເທວະດາບໍ ຫຼືວ່າຜູ້ທີ່ວ່າຄົນນັບຖື ກໍຄືພໍ່ແມ່ຄູພາລີຫັ້ນ ເພິ່ນຮັບຮູ້ ແລ້ວເພິ່ນເຫັນ ແລ້ວເພິ່ນເຮັດໃຫ້ເຮົາຮູ້ວ່າ ເອົາເຈົ້າສັດທາມານີ້ລະ ຕ້ອງໄດ້ຄອບເພິ່ນ ລະໃຫ້ເພິ່ນຮູ້ລະອຽດ ລະເພິ່ນຈັ່ງອະນຸຍາດໃຫ້ໃນການອັດສຽງເນາະ ສຳລັບຄູບາຫັ້ນນະເນາະ. ອັນນີ້ຖືວ່າເລື່ອງທີໜຶ່ງເນາະ. ບັດນີ້ເລື່ອງທີສອງນີ້ ປະມານສາມມື້ຫຼັງເດີ ສາມມື້ຫຼັງຫັ້ນ ຂ້ອຍກໍໄດ້ ພໍ່ເຖົ້າແມ່ເຖົ້າໄດ້ມາຢາມເນາະ ພໍ່ເຖົ້າແມ່ເຖົ້າໄດ້ມາຢາມ ແລ້ວຈຸເຮົາກໍໄດ້ຂຶ້ນໄປວັດທາດພູວຽງ ເພື່ອໄປກາບສັກກາລະບູຊາ ແລ້ວກໍມາລົງມາວັດແຫ່ງໜຶ່ງ ເນາະ ຕາມລຳດັບລົງມາ. ໃນວັດແຫ່ງຫັ້ນຖືວ່າມີ ເພິ່ນພົບພະເນາະ ພົບພະທີ່ວ່າຢູ່ໃນຮູຖ້ຳເນາະ ຢູ່ໃນຖ້ຳ ຢູ່ໃນຖ້ຳທີ່ວ່າຂຶ້ນພູຫຼາຍປີແລ້ວເນາະ ຂຶ້ນໄປແລ້ວ ຂຶ້ນພູແລ້ວໄປເຂົ້າໃນຖ້ຳແລ້ວມີພະເນາະ. ໄປຮອດນີ້ໝາຍຄວາມວ່າຖ້ຳແຫ່ງຫັ້ນ ກໍຄືວ່າຂ້ອຍກໍໄດ້ເຂົ້າໄປກາບສັກກາລະບູຊາທາງຄູບາເພິ່ນແລ້ວ ກໍໄດ້ຂໍອະນຸຍາດເພິ່ນວ່າ ຂ້ານ້ອຍຢາກເຂົ້າໄປໄຫວ້ໄປກາບເພິ່ນຢູ່ໃນຖ້ຳ ເພິ່ນກໍອະນຸຍາດ ແລ້ວເພິ່ນກໍໃຫ້ອ້າຍຈົວພາຈຸເຮົາເຂົ້າໄປ ຢູ່ໃນເຂົ້າຖ້ຳຫັ້ນເນາະ ຖືວ່າມັນມີຢູ່ຮອດສາມດ່ານພຸ້ນລະເນາະ ສາມບ່ອນທີ່ເພິ່ນໃສ່ເຫຼັກກະແຈລຽບຮ້ອຍ ຖືວ່າແໜ້ນໜາຖາວອນທີ່ສຸດເນາະ ຖືວ່າແໜ້ນໜາຖາວອນທີ່ສຸດ. ຊັ້ນທີໜຶ່ງ ຊັ້ນທີສອງ ຊັ້ນທີສາມ. ຫຼັງຈາກຫັ້ນຈຸເຮົາກໍຖືວ່າໄດ້ຖວາຍນ້ຳ ໄດ້ຖວາຍປັດໄຈ ແລ້ວຈຸເຮົາກໍນຳອ້າຍຈົວເຂົ້າ ອ້າຍຈົວເພິ່ນກໍໄຂ ຊັ້ນທີໜຶ່ງນີ້ມີຢູ່ສີ່ກະແຈ ໄຂໄດ້ໝົດ ກໍທຳມະດາເນາະ ເພາະເພິ່ນກໍຂຽນລຳດັບທີ່ຢູ່ ບໍ່ໄດ້ຍາກເນາະ ກັບອອກໝົດເລີຍສີ່ອັນ. ຊັ້ນທີສອງກໍສີ່ກະແຈ ເພິ່ນກໍໄຂຕັບໆໆໄປໝົດອອກໄປເລີຍ. ຊັ້ນທີສາມ ເຊິ່ງເປັນຊັ້ນສຸດທ້າຍ ຊັ້ນສຸດທ້າຍ ລູກທີໜຶ່ງໄດ້ ລູກທີສອງໄດ້ ລູກທີສາມ ຖືວ່າເປັນລູກສຸດທ້າຍຫັ້ນ ໄຂບໍ່ໄດ້ເນາະ ໄຂບໍ່ໄດ້ ອ້າຍຈົວໄຂຢູ່ກໍບໍ່ໄດ້. ສຸດທ້າຍຂ້ອຍກໍເລີຍວ່າ ເບິ່ງໃຫ້ອັນ ຂ້ອຍໄຂດູອ້າຍຈົວວ່າ ໄປໄຂກໍບໍ່ໄດ້ ໄຂແທ້ວ່າກໍບໍ່ໄດ້. ອ້າຍຈົວກໍວ່າ ບ້າ ບໍ່ໄດ້ຍາກນະນີ້ນະ ບໍ່ໄດ້ຍາກ ອ້າຍຈົວວ່ານະ ບໍ່ໄດ້ຍາກ. ແລ້ວຂ້ອຍກໍເລີຍຖາມວ່າ ອັນລູກນີ້ເຄີຍຍາກບໍ່? ອ້າຍຈົວກໍບໍ່ຍາກ ແຕ່ອ້າຍຈົວກໍວ່າຟັງວ່າ ອັນລູກອັນນີ້ຫັ້ນນະ ສ່ວນຫຼາຍແລ້ວແມ່ນ ອັນຄັນບໍ່ ຄັນແນະລະໃຄບໍ່ຢາກໄດ້ ແລ້ວແມ່ນໄດ້ໄປເອົາຄູບາມາ ຈະໃຄໄດ້ຄູບາໄປເອີ້ນໃສ່ເພິ່ນ ຫຼືວ່າໄປມາເທດກ່ອນຈັ່ງໃຄໄດ້. ຂ້ອຍກໍເລີຍວ່າຍັງບໍ່ຟ້າວ ຂ້ອຍກໍເລີຍເຮັດກ່ອນ ບິດຈົນເຈັບມືແລ້ວກໍບໍ່ໄດ້ ຈົນວ່າຫ້າມທໍ້ແຫຼະເຈົ້າເນາະ ເປັນເກືອບວ່າ 10 ນາທີ. ອ້າຍຈົວວ່າທັບບໍ່ວະ? ບໍ່ ບໍ່ທັບ ບໍ່ທັບວະ. ອ້າຍຈົວຍັງເອົາຄ້ອນມາທັບໜ້ອຍໜຶ່ງ ວ່າບໍ່ ບໍ່ທັບ ບໍ່ທັບ ບໍ່ທັບ. ແລ້ວງ່ຳໄປງ່ຳມາແລ້ວ ໂອ້ ມັນບໍ່ໄດ້ແລ້ວນີ້ນະ. ກໍເລີຍວ່າໄດ້ ໂອ້ ບໍ່ແມ່ນເຮົາລືມບໍ່ວະ ເພາະວ່າອ້າຍຈົວເປັນຄົນມາ ແລ້ວແມ່ນນັ່ງຖ້າອ້າຍຈົວເລີຍນະ ນັ່ງນົບມືຖ້າອ້າຍຈົວໄຂເລີຍ ແລ້ວຈັ່ງອັນບູຊາວ່ານັ້ນນະ ຕາມຄວາມຄິດຫັ້ນນະ. ບໍ່ໄດ້ນີ້ກໍເລີຍວ່າໄດ້ເອີ້ນໃສ່ເນາະ ແລ້ວກໍໄດ້ຕີຄ້ອງຕຸ້ມ ຕຸ້ມ ຕຸ້ມ ແລ້ວກໍນົບມືເອີ້ນໃສ່ວ່າ ຈຸຂ້ານ້ອຍຢູ່ໄກມາເນາະ ມີເຈດຕະນາດີ ຢາກມາບູຊົມບູຊາ ຢາກມາກາບ ຂໍບຸນບາລະມີຂອງພະຂອງເຈົ້ານີ້ຄຸ້ມຄອງເນາະ ຂໍຂ້ານ້ອຍໄດ້ກາບໄດ້ໄຫວ້ໃຫ້ໄດ້ໄຂເດີວ່າ. ຮູ້ບໍ່ ຂ້ອຍຈັບເອົາກະແຈມານະ ໄຂນະ ຄວາມມັກງ່າຍທີ່ເຈົ້າເອີຍ ປອດບາດດຽວເລີຍ. ງ່າຍ ໄຂກະແຈນະ ບໍ່ໄດ້ຍາກຈັກໜ້ອຍເລີຍ. ໂອ້ຍ ຂ້ອຍຈັ່ງວ່າ ອັນນີ້ແມ່ນຖືວ່າເກີດ ຂ້ອຍກໍບໍ່ເຂົ້າໃຈ ຫຼືວ່າຄວາມບັງເອີນບໍ່ໃດ ແຕ່ວ່າເຮັດໃຫ້ຂ້ອຍເຊື່ອວ່າສິ່ງສັກສິດ ຫຼືວ່າສິ່ງลี้ລັບ ຫຼືວ່າທຸກອັນນັ້ນນະ ຂຶ້ນນຳຄວາມສັດທາເຮົາ ເຮົາສັດທາຕົວໃດແລ້ວ ເພິ່ນຈະເຮັດໃຫ້ເຮົາເຫັນເນາະ. ມັນມີສອງຢ່າງ ບາງຢ່າງລະແມ່ນໝາຍຄວາມວ່າ ຄັນເຮົາບໍ່ສັດທາເພິ່ນ ເພິ່ນຈະເຮັດໃຫ້ເຮົາເຫັນ. ແຕ່ຂ້ອຍນີ້ຖືວ່າຄວາມສັດທານີ້ເຕັມປ່ຽມ ເພາະວ່າຂ້ອຍຄົນສິນຄົນທຳ ຄົນສາສະໜາເນາະ ຂ້ອຍເຄົາລົບບູຊາທີ່ສຸດ ເລື່ອງວັດວາອາຮາມ ອັດວາພະເຈົ້າ ຂ້ອຍເຄົາລົບບູຊາທີ່ສຸດ. ຫຼັງຈາກຫັ້ນລະໄຂປອດໄດ້ເລີຍ ຄວາມມັກງ່າຍ. ຫຼັງຈາກຫັ້ນເຮົາກໍໄດ້ສັກກາລະບູຊາ ໄດ້ນົບ ໄດ້ກາບ ໄດ້ໄຫວ້ ແລ້ວກໍມານັ່ງຢູ່ຫັ້ນ. ແລ້ວອອກມາບັດນີ້ນະ ເຮົາກໍອອກມາ ອອກມາແລ້ວລືມຄອບ ມີແຕ່ວ່າອອກມາແລ້ວກໍ ຫຼັງຈາກໄຫວ້ແລ້ວກໍອອກມາ ແລ້ວກໍອອກເມືອເລີຍ ບໍ່ໄດ້ຄອບອີກນະ. ຫຼັງຈາກຫັ້ນກໍໝາຍຄວາມວ່າລືມຕີຄ້ອງອີກເນາະ ລືມຕີຄ້ອງ ກໍເລີຍວ່າອ້າຍຈົວກໍອັດໄດ້ແລ້ວຄັ້ງໜຶ່ງອະ ຊັ້ນສອງອັດໄດ້ ຊັ້ນທີສາມນີ້ປະຕູນີ້ຫ່າງກັນເກືອບພີ້ ໃສ່ບໍ່ໄດ້ເລີຍ ໃສ່ກະແຈນະ ດຶງນັ້ນເລີຍກໍບໍ່ໄດ້ ເພາະວ່າມັນຫ່າງຈາກອັນ ອັດຕູ້ເຂົ້າມາແລ້ວມັນຫ່າງອອກມາພີ້ນະ ຫ່າງຈາກເອົາກະແຈງັດນີ້ນະ. ໂອ້ຍ ເປັນແນວໃດວະ ບໍ່ໄດ້ ມາດຶງກໍບໍ່ໄດ້ ເຮັດແນວໃດກໍບໍ່ໄດ້. ສຸດທ້າຍກໍເລີຍຂໍອ້າຍຈົວວ່າ ບໍ່ດີໃຈນຳວ່າ ໂອ້ ອ້າຍຈົວເອີຍ ບໍ່ແມ່ນອັນຈຸເຮົານີ້ລືມຄອບເພິ່ນບໍວະ. ອ້າຍຈົວກໍເລີຍໄປໄຂປະຕູໃຫ້ ໄຂໃຫ້ ແລ້ວກໍໄປຕີຄ້ອງ ໄປຄອບເພິ່ນເນາະ ແລ້ວຈັ່ງອອກມາ ຈັ່ງດຶງໄປດຶງມາ ແລ້ວຈັ່ງມາອັດໄດ້ ອັດກະແຈ. ອັນນີ້ກໍແມ່ນທີ່ວ່າພົບພໍ້ຍ້ອນຄວາມເຫຼື້ອມໃສສັດທາ. ມື້ນີ້ຂ້ອຍກໍມາເລົ່າຢູ່ວັດໃຫ້ທຸກຄົນໄດ້ເຫັນ ທຸກຄົນໄດ້ຮູ້ເນາະ. ອັນນີ້ຖືວ່າເປັນຄວາມຈິງທີ່ຂ້ອຍປະສົບພົບພໍ້ຢູ່ໃນສິ່ງທີ່ວ່າອົງທີ່ເຮົາບໍ່ເຫັນ ສິ່ງທີ່ເປັນອັນลี้ລັບ ເປັນອັນທີ່ວ່າສິ່ງສັກສິດຢູ່ບົນໂລກນີ້ມັນຍັງມີເນາະ ຖ້າວ່າເຮົາເຊື່ອ ຖ້າວ່າເຮົາສັດທາເນາະ. ອັນນີ້ຖືວ່າເປັນຄວາມເຊື່ອສ່ວນບຸກຄົນ ຜູ້ໃດທີ່ບໍ່ເຊື່ອກໍມີແຕ່ຟັງໄປ ແຕ່ວ່າສຳລັບຜູ້ໃດທີ່ເຊື່ອກໍໃຫ້ພິຈາລະນາເບິ່ງທີ່ວ່າເລື່ອງແບບນີ້ມັນເກີດຂຶ້ນໄດ້ບໍ່ ສຳລັບໃນປັດຈຸບັນນີ້ເນາະ. ມີແຕ່ຂອບອົກຂອບໃຈເບິດທຸກຄົນຫັ້ນເດີເນາະ. ທ້າຍສຸດນີ້ຢ່າລືມເດີເນາະ ຜູ້ໃດຢາກເຂົ້າປະກັນໄພ ປະກັນໄພຊີວິດ ເອົາພໍ່ເອົາແມ່ເຂົ້າມາປະກັນໄພເນາະ ບໍ່ໄດ້ກວດສຸຂະພາບ ເຮັດປະກັນໄພແຕ່ 1 ປີຮອດ 100 ປີເນາະ ບໍ່ຕ້ອງກວດສຸຂະພາບ ແລ້ວກະບໍ່ໄດ້ຈຳແນກອາຍຸ ບໍ່ ເຂົ້າມາແລ້ວກະເຮັດໃຫ້ເລີຍເນາະ. ບໍ່ໄດ້ກວດສຸຂະພາບ ແລ້ວກະຄຸ້ມຄອງຮອດ 90 ລ້ານ 50 ລ້ານພຸ້ນ ຕາມເງື່ອນໄຂອາຍຸເນາະ. ເອົາ ຂອບໃຈຫຼາຍໆໝົດທຸກຄົນທີ່ຕິດຕາມເດີ້.